ມາແຕ່ຂາຍມັນບໍ່? ໂອ້ ເປັນບາງໂຊນນີ້ຈະເປັນໂຊນເຮືອນຄົວພີ່ນ້ອງເນາະ ແລະໂຊນນັ້ນເປັນໂຊນອັນວາງລ້າງຖ້ວຍ. ຫຼັກນີ້ກໍຄືການປູກກາເຟແບບຊີ້ ກາເຟນີ້ເປັນກາເຟ. ບັນຍາກາດຢູ່ຂ້າງໜ້າພີ່ນ້ອງເນາະ ເປັນສາຍພູທີ່ວ່າ ຖ້າວ່າເຮົາມາໃນເຂດຕົວເມືອງສະໝວຍນີ້ ເຮົາຈະເຫັນສາຍພູແບບຊີ້ເນາະ ເປັນສາຍພູທີ່ວ່າອ້ອມຮອບຕົວເມືອງສະໝວຍພີ່ນ້ອງ. ຕົວເມືອງສະໝວຍນີ້ຢູ່ຈຸດໃຈກາງລະຫວ່າງພູເຂົາເລີຍພີ່ນ້ອງ. ບັນຍາກາດຂ້າງໜ້ານີ້ຈະເປັນເມກຝົນພີ່ນ້ອງເນາະ ຄຶ້ມຢູ່ນີ້ ເມກຝົນເລີຍລະ. ນີ້ເຫັນບໍ່? ຂ້າງໜ້ານີ້ຈະເປັນໂຮງງານທີ່ເຂົາເຈົ້າຮັບຊື້ມັນຕົ້ນຢູ່ໃນເຂດນີ້. ອັນນີ້ກໍຄືລົດທີ່ວ່າເພິ່ນໃຊ້ຢູ່ໃນການຂົນສົ່ງຕ່າງໆ ພີ່ນ້ອງເນາະ ເປັນລົດທີ່ວ່າເພິ່ນໃຊ້ໃນການຂົນສົ່ງ ບໍ່ວ່າສົ່ງມັນຕ່າງໆ ເຂົາຮ້ອງວ່າລົດໄຖຊິງ. ເປັນໂຮງງານບັກໃຫຍ່ໆເລີຍໄດ໋ ທີ່ວ່າເຂົາເຈົ້າຮັບຊື້ມັນຕົ້ນ ພີ່ນ້ອງເນາະ ເປັນໂຮງງານໃຫຍ່. ເປັນປະມານ 1,180 ກີບພີ່ນ້ອງ. ບ່າວໂນດກໍບໍ່ຮູ້ຄືກັນວ່າເປັນເງິນບາດຮອດບໍ່ 1 ບາດເນາະ ໜ້າຈະບໍ່ຮອດ 1 ບາດຊ້ຳ. ມາແຕ່ຂາຍມັນບໍ່? ໂອ້ ຂາຍຟືນ ຂາຍຟືນ ຂາຍຟືນ. ເຂົາເຈົ້າເອົາຟືນໄປຂາຍ ໄປຂາຍຢູ່ໂຮງງານນີ້ບໍ່? ແມ່ນ. ເພິ່ນເອົາຟືນໄປຂາຍພີ່ນ້ອງ ໄປຂາຍຢູ່ໂຮງງານນີ້ໄດ໋ເນາະ ລາຄາບໍ່ແພງ ໂລລະ 300 ກີບນະ. ມີໄມ້ຢາງບົງເອົາໄປຂາຍໄດ້ຢູ່ທາງເຂດນີ້. ດຽວນີ້ເຂົາຮັບຊື້ແລ້ວ ຢູ່ທາງອັນເຊໂປນນະ ເຫັນຫຼາຍພີ່ນ້ອງເນາະ ຢູ່ທາງນະ ເຊໂປນເຮົາເຫັນຫຼາຍເດ້ ເຂົາເອົາໄປຂາຍນະເນາະ. ທາງເຊໂປນເມືອງນອງຫຼາຍໄມ້ຢາງບົງພີ່ນ້ອງເອີຍເນາະ. ເອົາ ລົດແບບຊີ້ແຫຼະທີ່ວ່າເຂົາເຈົ້າໃຊ້ຢູ່ໃນອັນໝູ່ບ້ານເນາະ ກໍເປັນລົດໄຖຊິງພີ່ນ້ອງ ເຂົາຮ້ອງລົດຊິງຢູ່ທາງນີ້. ນີ້ລົດແບບນີ້ເລີຍ ຂຶ້ນພູຂຶ້ນຜານີ້ ໂອ້ ເຂົາໃຊ້ແບບຊີ້ໝົດ. ຈັກຈະເປັນຈັກຄູໂບຕ້າເດ້ພີ່ນ້ອງເນາະ ຈັກຄູໂບຕ້າ. ໂຄງນີ້ຈະເປັນໂຄງ Made in Thailand ແລ້ວເດ້ເນາະ ນີ້. ຄັກພີ່ນ້ອງເດ້. MKJ ເນາະ ຕົວໜັງສືໄທປະເຈີຢູ່ລຸ່ມເລີຍເນາະ. ລົດໄຖ ລົດໄຖຊິງ ອັນນີ້ຄືລູກໆຫຼານໆຢູ່ໃນເຮືອນໃນຊານ ໄດ້ອິນເຕີເນັດເນາະ ທາງເນັດໄດ້ແມ່ນບໍ່? ເຈົ້າບໍ່ໄດ້ໄປໂຮງຮຽນບໍ່? ຫູຢ່າງດຽວ. ເອົາ ມານັ່ງຫຼິ້ນເດັກນ້ອຍຢູ່ໃນເຂດຊົນນະບົດ. ອາກາດນີ້ຄືອາກາດໃນໝູ່ບ້ານເຂົາເຈົ້າລຶ້ງເຄີຍແຫຼະພີ່ນ້ອງເນາະ ເຮັດໃຫ້ນຸ່ງເຄື່ອງກັບນຸ່ງໂສ້ງຂາສັ້ນເນາະ ຢູ່ທາງເຂດນີ້. ບັນຍາກາດເຮືອນຊານ ຄືເຫັນພີ່ນ້ອງເອີຍເນາະ ເປັນແບບຊີ້ແຫຼະ. ຕາມກ້ອງຕາລ່າງກໍເປັນຟືນເຕັມຢູ່ເດ້ ເປັນຟືນ ສ່ວນຫຼາຍຈະເປັນໄມ້ຢາງບົງນະເນາະ ທີ່ວ່າເຂົາເຈົ້າເອົາໄວ້ຫຸງເຂົ້າພີ່ນ້ອງນະ ເປັນເຊື້ອເພີງຕ່າງໆນະ. ເອົາ ນີ້ກໍຄືບ້ານລະວາເໜືອພີ່ນ້ອງເນາະ ເປັນໝູ່ບ້ານນ້ອຍໆ ໄມ້ນ້ອຍໆ ທີ່ວ່າເພິ່ນຕັ້ງຕາມເສັ້ນທາງທີ່ຈະເຂົ້າໄປຊາຍແດນລາວຫວຽດນາມເນາະ. ຢູ່ທາງເຂດຊົນນະບົດລາວເຮົານີ້ ເພິ່ນມັກເຮັດອັນນີ້ໄວ້ພີ່ນ້ອງເນາະ ກໍຄືໜໍ່ໄມ້ ໜໍ່ໄມ້ຖົງ ເຮັດເອົາໄວ້ກິນຍາມແລ້ງພີ່ນ້ອງເນາະ. ສົມມຸດຍາມແລ້ງມັນບໍ່ມີ ຫຼືວ່າຍາມມັນອຶດບໍ່ມີ ກໍເອົາໄປກິນ ເອົາໄວ້ກິນໄດ້ ແບບຊີ້ມັນຈະບໍ່ບູດບໍ່ເນົ່າເດ້. ຢູ່ທາງເຂດຊົນນະບົດລາວເຮົາມີຫຼາຍພີ່ນ້ອງເນາະ ບາງເທື່ອເຂົາກໍເອົາໄວ້ຂາຍກໍມີ. ເອົາ ຄືໝູ່ບ້ານເຂົານີ້ເປັນເຮືອນແບບຊົງຊົນເຜົ່າປະໂກະກະໂດພີ່ນ້ອງ. ເຮືອນເຂົາເຈົ້ານີ້ເຂົາຈະເອົາຫີນມາແຕ່ແມ່ນ້ຳເຊໂປນເດີ ຫີນມາແຕ່ແມ່ນ້ຳເຊໂປນນີ້ມາເຮັດແນວເຕາະຮອງເສົາພີ່ນ້ອງເນາະ. ເຂົາຈະບໍ່ໄດ້ຝັງເຮືອນ ເຂົາຈະບໍ່ໄດ້ຝັງຕີນເສົາ ຫຼືວ່າຝັງເສົາລົງອັນດິນ ເຂົາຈະເຮັດແບບຊີ້ເອົາເລີຍພີ່ນ້ອງເນາະ. ອັນນີ້ຄືຄວາມຄິດມາແຕ່ລຸ້ນພໍ່ລຸ້ນແມ່ ໃນປັດຈຸບັນນີ້ກໍຍັງເຮັດຄືເກົ່າເນາະ. ເປັນຄອບຄົວທີ່ວ່າເຂົາເຈົ້າ ສ້າງຄອບຄົວໃໝ່ ແລ້ວເຂົາຈະມາຢູ່ໃກ້ພໍ່ໃກ້ແມ່ ເຂົາກໍເຮັດເຮືອນຕູບແບບຊີ້ຢູ່ພີ່ນ້ອງເນາະ ຈາກໄມ້ຢາງບົງນີ້. ອັນນີ້ຄືໂຄງໄມ້ຢາງບົງລ້ວນໆເລີຍ ທີ່ວ່າເຂົາເຈົ້າເອົາມາເຮັດເຮືອນເຮັດຊານເນາະ. ໂອ້ ທາງຂ້າງເຮືອນນີ້ຈະເປັນອັນນັ້ນ ເປັນອັນ ຫວ່າງເຂົາເກັບໄມ້ພີ່ນ້ອງ ແບບເຂົາເກັບແບບງາມເດ້ເນາະ ລະອຽດ. ຄົນແຖວນີ້ເຂົາເຈົ້າມ້ຽນໄມ້ນະ ເບິ່ງກອງລຽນສັບລາບນີ້ເປັນໄມ້ທີ່ວ່າເຂົາເຈົ້າໄປເຮັດຟືນດັງຕ່າງໆເນາະ ຫຸງເຂົ້າ ຟືນດັງພີ່ນ້ອງ ກໍເປັນແບບນີ້ໝົດເລີຍເນາະ. ອັນນີ້ຄືນ້ຳ ນ້ຳເປັນນ້ຳບາດານເນາະ ຢູ່ຂ້າງເຂດພູດອຍນີ້ປະມານ ບາງເຂດນີ້ 70 ແມັດ ບາງເຂດກໍ 35 ແມັດພີ່ນ້ອງ ທີ່ວ່າເຂົາເຈົ້າໃຊ້ເນາະ. ໂອ້ໂຕ ນ້ຳບາດານເດ້. ໂຕນີ້ຈະເປັນສວນເຂົາເຈົ້າພີ່ນ້ອງ ສວນຜັກເນາະ ເປັນຮົ້ວໄມ້ແບບຊີ້ນີ້ ຢູ່ບ້ານເຮົານີ້ ເຂົາກໍຈະຂາຍເປັນມັດເດ້ ໄມ້ແບບຊີ້ນີ້ຈະຂາຍເປັນມັດ ແຕ່ວ່າຢູ່ທາງເຂດຊົນນະບົດເຮົານີ້ ເອົາມາຈາກສວນຈາກໄຮ່ເລີຍພີ່ນ້ອງ. ບ່າວໂນດກໍບໍ່ຮູ້ກັນວ່າຂາຍມັດເທົ່າໃດເນາະ ຢູ່ທາງປາກຊ່ອງບ່າວໂນດກໍເຫັນເພິ່ນກໍເອົາມາຂາຍພີ່ນ້ອງເນາະ ເອົາໄປຂາຍ. ຄົນໃນເມືອງເຮົານີ້ເອົາໄປແຕ່ງຮົ້ວແຕ່ງສວນເນາະ ເຮັດເປັນສວນແລ້ວກໍແຕ່ງງາມໆພີ່ນ້ອງ ແຕ່ວ່າຄົນໃນຊົນນະບົດເຂົານີ້ກໍມາເຮັດຮົ້ວເຮັດສວນ ແຕ່ວ່າເຂົາບໍ່ໄດ້ຊື້ເນາະ. ອັນນີ້ຄືສວນຜັກເພິ່ນ ນີ້ເຫັນບໍ່? ຜັກອໍແກນິກ ຢູ່ທາງນີ້ເຂົາເຈົ້າບໍ່ໄດ້ໃສ່ປຸ໋ຍນັ້ນ ເຖິງວ່າຈະເຮັດເປັນເຮືອນໄມ້ຕ່າງໆ ແຕ່ວ່າຄົນໃນເຂດນີ້ກໍຍັງຮັກສາເຮືອນແບບເກົ່າ ຫຼືວ່າລັກສະນະເຮືອນຂອງເຂົານີ້ແບບເກົ່າລ້ວນໆພີ່ນ້ອງ. ນີ້ ອັນນີ້ຄືເຮືອນຊົງເກົ່າຂອງເຂົາແຕ່ກີ້ພີ່ນ້ອງເນາະ. ເມື່ອກ່ອນນີ້ເຂົາຈະມຸງກຸບ ແຕ່ວ່າມາໃນປັດຈຸບັນນີ້ ເຂົາຈະບໍ່ໄດ້ເຮັດແລ້ວພີ່ນ້ອງ ເພາະວ່າມັນຫາອຸປະກອນຕ່າງໆນີ້ມັນຍາກເນາະ. ຖ້າວ່າຊິມຸງຫຍ້າກໍຕ້ອງມຸງແບບຊີ້ເລີຍບາດນີ້ເນາະ ມຸງແບບນີ້ເລີຍ ໃຫ້ມັນງ່າຍກວ່າເກົ່າພີ່ນ້ອງເອີຍເນາະ. ການເຮັດມັນງ່າຍກວ່າເກົ່າ ແລ້ວກໍຢູ່ສະບາຍແລ້ວກໍພໍທາງເຂດນີ້ໄດ໋. ອັນນີ້ກໍຄືຝີມືຂອງຄົນລາວ ຝີມືຂອງຄົນລາວເຮົາເນາະ. ອັນນີ້ຈະເຮືອນຫຼັງນ້ອຍໆນີ້ຈະແມ່ນເຮືອນທີ່ວ່າຄົນເຂົາເຈົ້າສ້າງຄອບຄົວໃໝ່ເດີພີ່ນ້ອງເນາະ. ເຂົາມາຢູ່ທາງນອກບ້ານ ອັນນີ້ມັນເປັນບ້ານລະວາເໜືອທີ່ວ່າຢູ່ຊົນໆບ້ານ. ຜູ້ທີ່ສ້າງຄອບຄົວໃໝ່ ເຂົາກໍຈະສ້າງເຮືອນແບບຊີ້ຢູ່ໄປກ່ອນ. ຫຼັງຈາກມີເງິນມີຄຳ ເຂົາກໍຈຶ່ງສ້າງເປັນເຮືອນຫຼັງໃຫຍ່ແບບນີ້ເນາະ ຫຼືວ່າເປັນເຮືອນປູນຊີ້. ເຂົາຈະຢູ່ໃກ້ໆເຮືອນພໍ່ແມ່ເຂົາເຈົ້ານີ້ແຫຼະພີ່ນ້ອງເນາະ ຈະບໍ່ໄດ້ຢູ່ໄກກັນ. ໂອ້ ເຂົາເຈົ້າໜາວຈົນບໍ່ມີຄົນຢູ່ເຮືອນພີ່ນ້ອງເອີຍ. ເຂົາຢູ່ໃນເຮືອນໃນຊານເຂົາບໍ່ໄດ້ເນາະ. ຍ່າງເລາະໆເບິ່ງ ມາເບິ່ງເພິ່ນຜິງໄຟຢູ່ທາງພີ້ພີ່ນ້ອງ. ປາໂຕ ສະບາຍດີ. ສະແງດເນາະ ພາກັນໜາວພີ່ນ້ອງ. ຢູ່ກັນຈັກຄົນ? ໂອ້ ລູກໆຫຼານໆເຕັມ. ເຂົາຂຶ້ນໄປໄດ້ບໍ່? ເຂົາຂຶ້ນເຮືອນໄດ້ບໍ່? ໄດ້ເນາະ. ເອົາ ຂໍຂຶ້ນເຮືອນແດ່ເດີ. ໂອ້ ອາຈໍ ໂອ້ ຢູ່ກັນຈັກຄົນ? ສີ່ຄົນ. ໜາວເນາະ. ອັນນີ້ລູກຊຸເຈົ້າໝົດບໍ່? ໂດຍ ສອງຄົນ ສອງຄົນ. ອາກາດໜາວພີ່ນ້ອງ. ອັນນີ້ຄືເຮືອນນອນເລີຍແມ່ນບໍ່? ເຮືອນຢູ່ເຮືອນນອນເລີຍບໍ່? ອັນນີ້ຄືເຕົາໄຟເພິ່ນ. ບາງໂຊນນີ້ຈະເປັນໂຊນຄົນຄົວພີ່ນ້ອງເນາະ ແລະໂຊນນັ້ນເປັນໂຊນອັນ ວາງລ້າງຖ້ວຍລ້າງບ່ວງຕ່າງໆ ຢູ່ຫວ່າງນັ້ນເລີຍ. ເຮືອນຄົວເພິ່ນກະຊິເຮັດເປັນຫິ້ງແບບຊີ້ຂຶ້ນພີ່ນ້ອງເນາະ. ອັນນີ້ຄືຫິ້ງຕາກເຄື່ອງ ຕາກຂອງຢູ່ຂອງກິນເພິ່ນເນາະ ຫິ້ງໂຕນີ້ນີ້. ແລະໂຊນຢູ່ທາງເທິງນີ້ຈະເປັນໂຊນທີ່ວ່າເຮືອນນອນເພິ່ນເນາະ. ສ້າງຄອບຄົວໃໝ່ແລ້ວເຮັດເຮືອນແບບຊີ້ຢູ່ ເຫັນບໍ່? ເບິ່ງ ເຫັນລູກໆຫຼານໆ ຢາຍຂະໜົມລູກຫຼານກ່ອນພີ່ນ້ອງ. ເຮືອນເພິ່ນນີ້ເປັນເຮືອນຄລາສສິກພີ່ນ້ອງ. ການຢູ່ອາໄສຂອງເພິ່ນນີ້ແມ່ນຢູ່ແບບພໍພຽງເດ້ ເພາະວ່າຄອບຄົວກຳລັງສ້າງຄອບຄົວໃໝ່ ໄດ້ລູກ ຍັງລູກຍັງນ້ອຍ. ຜູ້ເປັນພໍ່ເປັນແມ່ນີ້ກໍຫາເງິນຫາຄຳ ກ່ອນຈະໄດ້ເຮືອນແບບຊີ້ນີ້ກໍຍາກເຕີບນະເນາະ ຍາກເຕີບພີ່ນ້ອງ. ເບິ່ງ ຄົ້ນເບິ່ງກ່ອນ ຂະໜົມຢູ່ໃສ? ຢູ່ນີ້. ອາກາດໜາວແບບຊີ້ຕະຫຼອດປີເລີຍບໍ່? ແບບນີ້ຕະຫຼອດປີເລີຍ ທັງຝົນ. ໂອ້ ໄດ້ຮັບອາກາດຈາກຫວຽດນາມ. ນັ່ງຢູ່ໃນເຮືອນເດ້. ຊ່ວງປົກກະຕິເຮົາເຫັນນີ້ ເຫັນຊາວບ້ານເຂົາ ຊ່ວງມັນມີແດດແດ່ນີ້ ເຫັນເຂົາເຈົ້າຍ່າງຕາມທາງ. ແຕ່ວ່າມື້ນີ້ໃຜກໍຢູ່ແຕ່ໃນເຮືອນໃນຊານພີ່ນ້ອງ. ເອົາລູກເອົາ ຈັກແກ້ວ? ແກ້ວ. ຈັບເອົາ. ເອົາລູກ ເອົາໃຫ້. ອັນກະເຕາະ. ຂອບໃຈ ຂອບໃຈ. ຢູ່ເທິງ ເຮືອນຊານເພິ່ນ. ບໍ່ແຫຼະ ຢູ່ກັນ ເພິ່ນພາກັນມາຜິງໄຟຢູ່ໃນພີ້. ໜາວເນາະ. ໜາວ. ໜາວແງດ ແງດແຮງເພິ່ນວ່າເດ້. ແງດ. ແງດເນາະ. ໜາວແລ້ວຜິງໄຟເລີຍ. ເຮືອນເພິ່ນນີ້ເຮືອນຄລາສສິກເດ້. ເຮືອນຄລາສສິກ. ແບບຄລາສສິກເລີຍ. ຢູ່ກັນຈັກຄົນ? ສອງ. ສອງຄົນ. ອຸ້ມເອົາລູກໃຜລູກມັນເນາະ. ອາໄກ່ແຍະນີ້ກີ. ໂອ້ ອາໄກ່ ອາໄກ່ ໄກ່ລູກ ອາໄກ່ໂກນ ອາໄກ່ກັນ. ລູກສາວລູກຊາຍ. ລູກສາວລູກຊາຍ. ອ້າວ ພີ່ນ້ອງເອີຍເນາະ ກໍຄືເຫັນອາກາດມັນໜາວ ຊາວບ້ານເຂົາເຈົ້າກໍບໍ່ໄດ້ລົງຈາກເຮືອນຈາກຊານເນາະ ໃຜກໍຢູ່ແຕ່ໃນເຮືອນໃນຊານພີ່ນ້ອງເອີຍເນາະ. ຕາມບໍລິເວນທີ່ເຂົາຢູ່ນີ້ກໍເປັນບໍລິເວນເຮືອນທີ່ວ່າຢູ່ກັບພີ່ນ້ອງ ຢູ່ກັບພໍ່ແມ່ພີ່ນ້ອງເນາະ. ເຂົາວ່າຢູ່ເທິງເຮືອນເທິງຊານເຂົາກໍດັງໄຟຜິງແບບຊັ້ນແຫຼະເນາະ. ອຸ້ຍ ອັນນີ້ກໍຄືກັນເດ້ນີ້ ເພິ່ນດັງໄຟຜິງສະແງດເນາະແມ່ເນາະ. ຢູ່ກັບລູກບໍ່? ເພິ່ນຢູ່ກັບລູກເພິ່ນ. ໂອ້ຍ ເພິ່ນໜາວພີ່ນ້ອງເນາະ. ອັນນີ້ຄືເຮືອນເພິ່ນເດ້ນີ້. ນີ້ເຮືອນຊານເພິ່ນກະຄືເຫັນພີ່ນ້ອງເອີຍເນາະ ຢູ່ກັນແບບຊີ້ແຫຼະເນາະ. ເຮືອນນີ້ສ່ວນຫຼາຍຄັນແມ່ນເຮົາເຫັນແບບຊີ້ນີ້ ເປັນເຮືອນທີ່ວ່າເພິ່ນສ້າງຄອບຄົວໃໝ່ເດີພີ່ນ້ອງເນາະ ເພິ່ນສ້າງຄອບຄົວໃໝ່. ເຮືອນເພິ່ນໄມ້ເຮ້ຍໄມ້ພາງນະ ດີຢ່າງດຽວກໍຄືໄດ້ມຸງສັງກະສີແລ້ວແຫຼະເນາະ ໄດ້ມຸງສັງກະສີແລ້ວ. ເຂົາຈະຢູ່ໃກ້ໆກັນ ພີ່ນ້ອງກັນຢູ່ໃກ້ໆກັນເນາະ. ນີ້ ອັນນີ້ກໍແມ່ນພີ່ນ້ອງເນາະ ຢູ່ແບບສັນໂດດພີ່ນ້ອງເນາະ ຢູ່ແບບສັນໂດດ. ຢູ່ທາງເຂດນີ້ຈະບໍ່ມີຂີ້ລັກເດີ ຈະບໍ່ມີໂຈນພີ່ນ້ອງເນາະ. ເດີ່ນໂຕນີ້ຈະເປັນເດີ່ນທີ່ວ່າຊາວບ້ານເຂົາເຈົ້າເອົາໄວ້ແກ່ຮີດພີ່ນ້ອງເນາະ. ເດີ່ນໂຕນີ້ເປັນເດີ່ນທີ່ວ່າຊາວບ້ານເຂົາໄວ້ແກ່ຮີດ. ສັງເກດເຫັນຫຼັກປັກຢູ່ນີ້ແມ່ນບໍ່ພີ່ນ້ອງ? ຫຼັກທີ່ເຂົາເຈົ້າປັກຢູ່ນີ້ກໍຄືຫຼັກທີ່ວ່າເຂົາເຈົ້າຜູກງົວຜູກຄວາຍໃສ່. ທຸກໆປີນີ້ຕ້ອງມີປະມານສີ່ຫາຫ້າໂຕ ທີ່ວ່າເຂົາເຈົ້າຜູກຢູ່ນີ້ພີ່ນ້ອງເອີຍເນາະ. ອ້າວ ເດີ່ນບ້ານອາວາວເໜືອເນາະ ເປັນໝູ່ບ້ານນ້ອຍໆ ຢູ່ຕາມເສັ້ນທາງທີ່ວ່າຈະເຂົ້າໄປຊາຍແດນລາວຫວຽດນາມນັ້ນເອງພີ່ນ້ອງເນາະ. ເຮືອນເພິ່ນນີ້ຈະມີສວນຜັກພ້ອມ ສວນຜັກເພິ່ນນີ້ເປັນສວນຄລາສສິກຄືເຮົາເຫັນນີ້ແຫຼະເນາະ. ມີແບບເອົາໄມ້ໄຜ່ ໄມ້ເຮ້ຍ ໄມ້ພາງພີ່ນ້ອງເນາະ ເອົາມາເຮັດເປັນຮົ້ວ. ຊ່ວງນີ້ພີ່ນ້ອງ ອີກປະມານເດືອນ 1 ເດືອນ 2 ເຂົາຈະເກັບແຂມກັນ. ນີ້ຄືຍອດແຂມເນາະ. ເວລາເຮົາໄປຢູ່ໃນເຂດເມືອງນອງ ຫຼືວ່າທາງເຊໂປນພີ່ນ້ອງ ຢູ່ທາງເຂດນັ້ນນັ້ນ ເຂົາຈະອັນນັ້ນ ເຂົາຈະປູກແຂມນີ້ຂາຍ. ແຂມນີ້ກໍຄືເຂົາເອົາໄປເຮັດໄມ້ກວາດ ຫຼືໄມ້ຟອຍ ທີ່ບ່າວໂນດຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມັນເປັນຊຸ່ມໃບອັນຂຽວໆດອກພີ່ນ້ອງເນາະ. ນີ້ ອັນນີ້ຄືຍອດມັນເດີພີ່ນ້ອງເນາະ ຍອດມັນ ຍອດແຂມ. ຍອດໂຕນີ້ແຫຼະ ເຂົາເຈົ້າເອົາໄປຂາຍເຮັດໄມ້ກວາດໄມ້ຟອຍຕ່າງໆ ພີ່ນ້ອງເນາະ. ນີ້ກໍຄືຍອດແຂມ. ຊ່ວງນີ້ຊາວບ້ານເຂົາເຈົ້າກຳລັງຈະເກັບຂາຍເດີພີ່ນ້ອງ. ປະມານເດືອນ 2 ນີ້ເຮົາຈະເຫັນເລີຍ ທຸກໆໜ້າບ້ານຂອງຊາວບ້ານເຂົາຢູ່ນີ້ຈະຕາກເຕັມພີ່ນ້ອງ. ເຂົາຈະຕາກແຫ້ງເນາະ. ສ່ວນຫຼາຍກິໂລໜຶ່ງມັນຈະຖືກຢູ່ປະມານ 18,000 ກີບພີ່ນ້ອງເນາະ 18,000 ກີບກິໂລໜຶ່ງໄດ໋. 18,000 ກີບ. ເຂົາຈະຂາຍໃຫ້ພໍ່ຄ້າຄົນລາວແດ່ ແລ້ວກະພໍ່ຄ້າຫວຽດນາມແດ່ ແລ້ວກະບາງຄົນເຂົາກໍເອົາມາເຮັດອັນນັ້ນພີ່ນ້ອງ ບາງຄົນເຂົາກໍເອົາມາເຮັດຟອຍເນາະ ແລ້ວກໍເອົາໄປຂາຍໄມ້ໜຶ່ງ ອັນໜຶ່ງ 20,000 ກີບ 30,000 ກີບພີ່ນ້ອງເອີຍເນາະ ຊິປະມານນີ້. ໄລ່ອັດຕາການແລກປ່ຽນທຸກມື້ນີ້ກະຊິປະມານ 20,000 ກະຊິຖືກຢູ່ເທົ່າໃດເນາະພີ່ນ້ອງ ປະມານ 20 ກວ່າບາດ 30 ບາດ ປະມານນີ້ເດີພີ່ນ້ອງເນາະ. ທາງດິນເຂົາເຈົ້າເປັນດິນທີ່ວ່າອຸດົມສົມບູນເນາະ ເໝາະແກ່ການເຮັດກະເສດ ບໍ່ວ່າຈະເປັນລ້ຽງງົວລ້ຽງຄວາຍພີ່ນ້ອງ. ປູກຝັງຕ່າງໆເນາະ ປູກກາເຟ ຫຼັກໆນີ້ກໍຄືການປູກກາເຟແບບຊີ້ ກາເຟນີ້ເປັນກາເຟພັນພື້ນບ້ານເຂົາເຈົ້າ ແຕ່ວ່າບ່າວໂນດບໍ່ຮູ້ວ່າພັນຫຍັງພີ່ນ້ອງເນາະ ທີ່ວ່າເຂົາເຈົ້າປູກຂາຍຢູ່ນີ້ ປະມານເດືອນ 5 ພີ່ນ້ອງ ເດືອນ 5 ເຂົາຈະຂາຍເດີ ເຂົາຈະຂາຍສົ່ງກັບຫວຽດນາມພີ່ນ້ອງ ໄປຫວຽດນາມເປັນກະສອບ ເປັນກະສອບໄປເລີຍເນາະ ໂລໜຶ່ງປະມານ 28,000 ນະພີ່ນ້ອງ ປະມານ 28,000 ເນາະ ສ່ວນຫຼາຍຄົນຢູ່ເຂດນີ້ນີ້ ເຂົາຈະປູກກາເຟແດ່ພີ່ນ້ອງເນາະ ແລ້ວກໍປູກມັນຕົ້ນແດ່ ປູກຢາງບົງແດ່ພີ່ນ້ອງເນາະ ຫຼາຍຄົນເນາະ ທີ່ວ່າປູກຄ້າຍໆກັນໄດ໋ ເມື່ອກ່ອນຈະເປັນສວນກາເຟໝົດນີ້ພີ່ນ້ອງເນາະ ຊາວບ້ານເຂົາເຈົ້າຕັດອອກ ຕັດອອກແລ້ວເຮັດເປັນສວນປະສົມປະສານ ປູກພືດຕ່າງໆ ເບິ່ງເຮືອນເພິ່ນພີ່ນ້ອງ ເພິ່ນເຮັດຄັນໄດລົງມານີ້ ອັນນີ້ຈະເປັນເຮືອນຫຼັງໃຫຍ່ ອັນນີ້ຈະເປັນເຮືອນຄົວເນາະ ເວລາຂຶ້ນເຮືອນຄົວກະຂຶ້ນທາງນີ້ ເວລາຂຶ້ນເຮືອນຫຼັງໃຫຍ່ກໍຂຶ້ນທາງນີ້ ເຮັດໃຫ້ມັນເຊື່ອມຕໍ່ກັນ ແຕ່ວ່າເຮືອນນີ້ບໍ່ໄດ້ຈອດກັນ ກໍເລີຍວ່າຕ້ອງເຮັດແບບຊີ້ພີ່ນ້ອງເນາະ ເພິ່ນໜາວ ເພິ່ນຢູ່ແຕ່ເທິງເຮືອນເດ້ເນາະ ບໍ່ໄດ້ໄປໃສແລ້ວພີ່ນ້ອງເອີຍ ອາກາດໜາວແຮງອີ່ຫຼີເນາະ ປຸ ຫຼັງບ້ານເຂົາເຈົ້າ ເຫັນບໍ່ ສາຍພູຫຼວງພີ່ນ້ອງເອີຍເນາະ ຢູ່ຫຼັງບ້ານເຂົາເຈົ້ານີ້ເປັນສາຍພູເລີຍ. ກໍພີ່ນ້ອງ ເພິ່ນປູກຜັກຂາຍເດ້ທາງນີ້ເດີພຸ້ນ ອັນນີ້ຄືສວນຜັກອໍແກນິກຂອງຊາວບ້ານເຂົາເຈົ້າເນາະ ສ່ວນຫຼາຍນີ້ຊາວບ້ານເຂົາເຈົ້າບໍ່ໄດ້ໃສ່ປຸ໋ຍພີ່ນ້ອງເນາະ ຈະເປັນປຸ໋ຍຄອກທັງໝົດເລີຍໄດ໋ນີ້ ຈະມີຜັກກາດ ຜັກສະຫຼັດພີ່ນ້ອງຢູ່ນີ້ເນາະ ຜັກຫອມເສີມ ຜູ້ຫອມປ້ອມເຕັມຢູ່ພຸ້ນເລີຍ ເຜົາຖ່ານພ້ອມພີ່ນ້ອງ ມີຜັກບົ່ວພຸ້ນຢູ່ທາງພຸ້ນ ປາໂຕ ເປັນສວນຜັກທີ່ວ່າອໍແກນິກອີ່ຫຼີພີ່ນ້ອງເນາະ ແບບພໍພຽງໄດ໋ນີ້ ປະສົມປະສານກັນ ເວລາເຂົາປູກ ມີມັນພ້ອມພີ່ນ້ອງເນາະ ມີໝາກເຂືອພ້ອມ ຢູ່ທາງເບື້ອງນັ້ນຈະມີໜອງປາພຸ້ນ ໜອງປານ້ອຍໆ ເຂົາເຈົ້າໃສ່ຜ້າຢາງໄວ້ ໜ້າຈະລ້ຽງປາຄໍ່ປາດຸກພີ່ນ້ອງເນາະ ອ້າວ ວິຖີຊີວິດໄທບ້ານເຂົາເຈົ້າກະ ບາງເທື່ອກະຄົນໃນເມືອງຄືເຮົານີ້ມາເຫັນ ກະຄືວ່າມີຄວາມສຸກໄປອີກແບບພີ່ນ້ອງເນາະ ຄົນໃນເມືອງເຮົາບໍ່ມີສະຖານທີ່ທີ່ວ່າຈະປູກພືດແບບຊີ້ ຫຼືວ່າປູກຝັງແບບຊີ້ພີ່ນ້ອງເນາະ ບັນຍາກາດແບບຊີ້ກໍຈະບໍ່ໄດ້ມີເລີຍເນາະ ຖ້າວ່າເຮົາຢູ່ໃນເມືອງນີ້ ອາກາດມັນຈະຮ້ອນອີ່ຫຼີພີ່ນ້ອງເນາະ ຕ້ອງໄດ້ຕິດແອ ແຕ່ວ່າທາງນີ້ນີ້ ອາກາດຈະໜາວ ອາກາດຈະໜາວ ບັນຍາກາດນີ້ບໍລິສຸດຂະໜາດເລີຍໄດ໋ເນາະ ຢູ່ທາງແຄນນີ້ນີ້ ອາກາດບໍລິສຸດພີ່ນ້ອງເອີຍເນາະ ຄັກຂະໜາດເລີຍພີ່ນ້ອງເອີຍ ເຫັນແລ້ວສະອອນເຂົາເຈົ້າ ທີ່ວ່າເຂົາເຈົ້າມີເນື້ອທີ່ ມີທີ່ດິນທີ່ວ່າໄດ້ບັນຍາກາດແບບຊີ້ເນາະ ອາກາດຢູ່ທາງນີ້ນີ້ຈະໜາວຕະຫຼອດປີເນາະ ຈະໜາວຕະຫຼອດປີ ຈະບໍ່ມີຮ້ອນເລີຍພີ່ນ້ອງ. ສຳບາຍດີອີ່ພໍ່ເອີຍ ສຳບາຍດີ ສຳບາຍດີ ເຮັດເອງເລີຍ ບໍ່ມີເງິນຈ້າງເຂົາ ບໍ່ມີເງິນຈ້າງ ອີ່ພໍ່ວ່າເຮັດເອງເລີຍ ເພິ່ນເຮັດເຮືອນຄົວ ເພິ່ນເຮັດຫ້ອງນ້ຳ ບໍ່ແມ່ນເຮືອນຄົວເດ້ພີ່ນ້ອງ ຫ້ອງນ້ຳ ໂຕ ຝີມືຄົນລາວເຮົາ ເກັ່ງເນາະເຈົ້າກໍເນາະ ເອງ ເຮັດເອງ ເຮັດໄປເທື່ອລະໜ້ອຍ ຊ້າກໍຢ່າມັນ ເພິ່ນວ່າ ບໍ່ງາມກໍຢ່າມັນເນາະ ອັນນີ້ຄືຫ້ອງນ້ຳພີ່ນ້ອງ ພໍໄດ້ ພໍໄດ້ໃຊ້ ພໍໄດ້ໃຊ້ຢູ່ເຮືອນເນາະ ອ້າວ ນີ້ເຫັນບໍ່ ຕຶບໂລດ ເປະ ພໍໄດ້ໃຊ້ຢູ່ໃນເຮືອນ ພໍໄດ້ໃຊ້ໃນເຮືອນໃນຊານ ເພິ່ນວ່າ ອັນນີ້ຄືກໍ່ຫ້ອງນ້ຳ ຕາມບໍລິເວນນອກນີ້ ເພິ່ນຊິເຮັດເປັນອັນຫວ່າງສະລ້າງ ຫວ່າງຊັກເຄື່ອງໄດ໋ ຢູ່ເທິງຂຶ້ນໄປນີ້ຈະເປັນຫ້ອງນ້ຳພີ່ນ້ອງເອີຍເນາະ ຢູ່ຕາມບໍລິເວນສວນເພິ່ນແຫຼະ ເຮັດກະເຮັດຢູ່ໃນສວນເພິ່ນນີ້ແຫຼະ ອັນນີ້ຄືຝີມືຂອງຄົນລາວເຮົາແທ້ໆ ພີ່ນ້ອງເນາະ ບໍ່ໄດ້ຈ້າງ ເຮັດເອງໄປເລີຍ ເຮັດຜູ້ດຽວເລີຍເນາະ ແມ່ນ ບໍ່ມີໃຜຊ່ອຍໃດ໋ ເພິ່ນວ່າເຮັດຜູ້ດຽວເລີຍ ນີ້ລູກຫຼານເຂົາໄປຈົກມັນ ໂອ້ ເຂົາໄປຂຸດມັນໝົດແລ້ວ ແມ່ນ ບໍ່ມີໃຜເຮັດລະ ມີແຕ່ພໍ່ເຮັດເອງ ເຮັດເອງເລີຍ ນີ້ ອາກາດໜາວໆຢູ່ເນາະທາງນີ້ ແມ່ນ ໜາວແບບຊີ້ຕະຫຼອດປີ ມື້ອື່ນ ມື້ຮືກໍບໍ່ໜາວອີກ ຝົນອີກ ຝົນບໍ່? ບໍ່ ບໍ່ໄດ້ຝົນ ມື້ອື່ນແດດ ມື້ອື່ນມື້ຮືແດດ ໂອ້ ມັນເປັນແບບ ໄລຍະນີ້ ໂອ້ ມີແດດມີຝົນແດ່ ຍາມໜາວ ທັງໜາວທັງຝົນ. ໄດ້ຮັບຈາກຫວຽດນາມເນາະ. ແມ່ນແຫຼະ ອາກາດມັນມາທາງຫວຽດ. ເອົາ ໃຫ້ພໍ່ໄປເຮັດວຽກກ່ອນພີ່ນ້ອງເອີຍ ບ່າວໂນດກໍຊິໄດ້ກັບກ່ອນແລ້ວບັດນີ້ເນາະ. ໄປກ່ອນເດີພໍ່ເດີ. ແມ່ນ ໂດຍ ໂດຍ.